ະບາຍດີທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງ The Classes ເປັນຊ່ອງແຍກຈາກ Gamer for You ເນາະ. ຖ້າໃຜທີ່ຢາກໄປເບິ່ງການແຄສເກມ ຫຼືວ່າການຫຼິ້ນເກມຫຍັງຕ່າງໆ ໄປກົດຕິດຕາມໄດ້ເນາະ ຢູ່ທີ່ໂຕ i ຂ້າງນີ້ ດຽວຂຶ້ນໃຫ້ເນາະ. ມື້ນີ້ມາຢູ່ທີ່ຮ້ານ 124 ເນາະ ທ່າຫຼວງ Coffee ເປັນຮ້ານປະຈຳ ເປັນຮ້ານທີ່ຂາຍກາເຟເນາະ ກາເຟແຊບ ຮ້ານປະຈຳເລີຍ. ມື້ນີ້ກະຈະມາເຮັດ challenge ໜຶ່ງ ເລື່ອງມີຢູ່ວ່າວັນອັງຄານທີ່ຈະມາເຖິງທີ 22 ຕຸລານີ້ ເປັນວັນເກີດຂອງຫຼານສາວເວີຍ ແລະ ຫຼານສາວບໍ່ມີຂອງຫຼິ້ນ ບໍ່ມີຂອງຫຼິ້ນຫຼາຍ ກະມີແຕ່ຕຸກກະຕາສອງໂຕທີ່ຊື້ໃຫ້ ຕຸກກະຕາສອງໂຕທີ່ຊື້ໃຫ້ ແລ້ວກະລົດແອບຍ່າງເນາະ. ລ່າສຸດກະຊື້ພວກເຄື່ອງນຸ່ງໃຫ້ນະ ຍັງພວກເຄື່ອງຫຼິ້ນທີ່ເປັນຂອງຫຼິ້ນຈິງໆຈັງໆ ຂອງຫຼິ້ນທີ່ເອີ້ນວ່າເປັນສຳລັບເພື່ອພັດທະນາການຂອງເດັກນ້ອຍ ກະຍັງບໍ່ທັນມີເນາະ. ມື້ນີ້ກະເລີຍວ່າຊິໄປຊອກຫາ ຈະໄປຊອກຫາພວກຂອງຂວັນຈຳພວກນີ້ ແຕ່ກະບໍ່ຮູ້ວ່າຊິມີຫຼືບໍ່ຢູ່ປາກເຊ ເພາະວ່າມີຮ້ານໜຶ່ງຢູ່ເປັນຈຸມໍ ກະມື້ນີ້ຊິໄປຫາກັນ. ແຕ່ວ່າກ່ອນຊິໄປ ມື້ນີ້ກະມາຮ້ານ 124 ກ່ອນ ມາແວ່ກິນກາເຟນຳເພິ່ນ. ໃຜທີ່ສົນໃຈກະມາແວ່ໄດ້ຢູ່ທີ່ທ່າຫຼວງເນາະ. ກ່ອນໜ້ານີ້ເຫັນວ່າຊິໄປພວກຈັບຕຸກກະຕາຢູ່ທີ່ Friendship Mall ເນາະ ພວກທີ່ໄປລົງທຶນ ປາກົດວ່າໄປແລ້ວຢອດໄປ 10 ຫຼຽນ 10 ກວ່າຫຼຽນ ເຮີ້ຍ ກູບໍ່ໄດ້ຈັກໂຕ. ແຕ່ຕອນທີ່ໄດ້ຕອນນັ້ນເທື່ອໜຶ່ງຫັ້ນ ໜ້າຈະຟຸກເວີຍ ໄດ້ໂຕດຽວ. ແຕ່ວ່າໄປເທື່ອກ່ອນນີ້ເບິດຢູ່ປະມານ ຈື່ໄດ້ວ່າປະມານ 13 ຫຼຽນ 14 ຫຼຽນ ເຮີ້ຍ ບໍ່ໄດ້ຈັກໂຕ. ກະເລີຍວ່າ ຍົກເລີກແຜນໂຕນີ້ ໄປຫາຊື້ຂອງຂວັນທີ່ມີປະໂຫຍດດີກວ່າ. ຄິດບໍ່ອອກວ່າຊິໄປຊື້ຢູ່ໃສ. ທີ່ຈິງເລີ່ມຕົ້ນວ່າຊິລອງໄປຫາຊື້ຢູ່ ສັ່ງຢູ່ໃນເພຈ Facebook ແຕ່ວ່າຕາມໆເບິ່ງໄປແລ້ວ ມັນກະສ່ວນຫຼາຍມັນຈະມີແຕ່ເຄື່ອງເດັກນ້ອຍ ພວກເຄື່ອງຫຼິ້ນທີ່ເປັນພວກເຄື່ອງຫຼິ້ນສຳລັບພັດທະນາການເດັກນ້ອຍ ມັນກະຄ່ອນຂ້າງຫາຍາກ. ກະເລີຍມື້ນີ້ຊິລອງໄປຫາເບິ່ງຢູ່ປາກເຊ ພວກຕາມທີ່ເຫັນໆຢູ່ປາກເຊ ແລ້ວກະມີຫຼາຍໆຮ້ານທີ່ຂາຍແຕ່ເຄື່ອງຫຼິ້ນ ແຕ່ວ່າເຄື່ອງຫຼິ້ນທີ່ພວກນີ້ມັນຫາບໍ່ທັນເຫັນເນາະ. ກະເລີຍມື້ນີ້ຊິພາໄປເບິ່ງ ມັນພາໄປເບິ່ງຕິ ຕ້ອງບອກວ່າຊິໄປເບິ່ງ ຊິໄປຊື້ເນາະ ຊິໄດ້ບໍ່ໄດ້ກະຕິດຕາມກັນ ໄປ. ເຮົາມາຮອດແລ້ວເນາະ ຮ້ານຄິດໂຊນ ຮ້ານຄິດໂຊນຢູ່ທີ່ໜ້າ Friendship Mall ກະໃກ້ໆກັບປ້ຳ ປຕທ ເນາະ. ຢູ່ທາງໃນຮ້ານມີເຄື່ອງອຸປະກອນສຳລັບເຄື່ອງຫຼິ້ນເດັກນ້ອຍຫຼາຍຢ່າງເລີຍ. ດຽວເຮົາເຂົ້າໄປເລືອກກັນຢູ່ທາງໃນເນາະວ່າມີຫຍັງແດ່. ໄປ. ເຈົ້າຂອງຮ້ານລາວບໍ່ກ້າເຂົ້າກ້ອງ ຢາກໄດ້ເຈົ້າຂອງຮ້ານເຂົ້າກ້ອງນຳ. ລາວຫຼົບແລ້ວ ລາວຫຼົບແລ້ວ. ໂອເຄ ເລືອກຕາມສະບາຍ. ແຕ່ຈາກທີ່ຍ່າງເລືອກເບິ່ງແລ້ວກະເຫັນຢູ່ໜຶ່ງອັນເນາະ ເຫັນຢູ່ໜຶ່ງອັນທີ່ພໍເຂົ້າຕາແດ່ ກະຄືໂຕ 15 Hole Sharp Intelligent Box ເນາະ ກະຄືໂຕນີ້ ລາຄາກະ 125,000 ກະປະມານນີ້. ແລ້ວກະຍັງມີອີກຫຼາຍອັນເນາະ ແຕ່ຖືກຕາໂຕນີ້ ຖືກຕາໂຕໜຶ່ງແລ້ວ ແລ້ວຖືກຕາອີກອັນໜຶ່ງ ໂຕນີ້ກູຢາກໄດ້ເອງ ຢາກໄປຫຼິ້ນເອງໂຕນີ້. ດຽວເລືອກໂຕນີ້ໄດ້ອັນໜຶ່ງແລ້ວ ດຽວໄປເບິ່ງຕໍ່ອີກ. ໄດ້ບໍ່ເນີ້ຍ? ຄືເຈົ້າຂອງຮ້ານເພິ່ນແນະນຳມາກະສຳລັບເດັກນ້ອຍເນາະ ສຳລັບເດັກນ້ອຍອາຍຸ 1 ປີເນາະ ບໍ່ເກີນ 1 ປີ ກະເປັນຈຳພວກເຄື່ອງຕໍ່ແບບນີ້. ແຕ່ວ່າມັນກະມີຫຼາຍ ມີໃຫ້ເລືອກຫຼາຍຢູ່ ຕອນນີ້ມີເລືອກຫຼາຍຢູ່. ຕ່ເຈົ້າຂອງຮ້ານເພິ່ນບໍ່ກ້າເຂົ້ານຳ ແຕ່ມາສອບຖາມເພິ່ນກ່ອນໜ້ານີ້ແລ້ວ ແຕ່ມາສອບຖາມເພິ່ນກ່ອນໜ້ານີ້ວ່າ ເດັກນ້ອຍອາຍຸ 1 ປີເໝາະສົມກັບເຄື່ອງຫຼິ້ນແບບໃດ ເພິ່ນກໍແນະນຳມາເປັນພວກເຄື່ອງຕໍ່ປະມານນີ້ ຄິດເດີກາເດັນ ປະມານຄິດເດີກາເດັນ ປະມານນີ້ເນາະ. ເຮົາກໍຊິເອົາຕົວນີ້ລາຄາ 95,000 ຕົວນີ້ ແລ້ວນອກຈາກນັ້ນກໍຍັງມີອີກຫຼາຍຢ່າງເນາະ ກໍຄືຕົວຢ່າງຟິກເກີ ພວກອາເວັນເຈີ ປະມານນີ້ເນາະ ກໍຈະມີພວກຟິກເກີ ອາເວັນເຈີ ໄອຣອນແມນ ອີ່ຫຍັງຕ່າງໆ. ກະຄັນໃຜມີເດັກນ້ອຍ ຫຼືວ່າຫຼານ ລູກຫຼານເປັນຜູ້ຊາຍ ກໍສາມາດເຂົ້າມາເບິ່ງໄດ້ ແລະ ອີກຟາກໜຶ່ງກໍຈະເປັນພວກເຄື່ອງຫຼິ້ນແບບຊິງຊ້າເນາະ ເຄື່ອງຫຼິ້ນແບບຊິງຊ້າ ແບບພວກນີ້ ລາຄາເທົ່າໃດວະ? ຊື້ໄປນີ້ ໂອ້ໂຫ ເຂົາຊິບໍ່ຫອມຍັງໄງບໍ່? ມີບ່ວງບາດເນາະ ແລ້ວກໍມີລົດ ພວກລົດບັງຄັບ ພວກລົດຫຍັງນີ້ ພວກບິກໄບ ມາເລືອກເບິ່ງກັນໄດ້. ໂອເຄ ໄປ ເຮົາໄປເອົາຂອງເຮົາ ເພາະວ່າເຮົາເລືອກໄດ້ແລ້ວ. ລາຄາ 125,000 ໂອເຄ. ຈິງກໍຢາກໄດ້ຫຼາຍອັນຢູ່. ກູຢາກໄດ້ຕົວນີ້ 115,000 ສ່ວນໂຕ. ຝາກຮ້ານແດ່ເດີ ວ່າຮ້ານເຮົາຊື່ຫຍັງ ຢູ່ບ່ອນໃດ? ຂໍຝາກຮ້ານເດີ ຮ້ານຄິດໂຊນ ຢູ່ຕະຫຼາດສະບາຍດີແຟນຊີມໍ. ຖ້າໃຜທີ່ສົນໃຈເນາະ ຢາກໄດ້ພວກເຄື່ອງຫຼິ້ນເຄື່ອງຫຍັງກະ ສຳລັບເດັກນ້ອຍເນາະ ມີຫຼາຍຢ່າງໃຫ້ເລືອກ ກະເຂົ້າມາເລືອກກັນໄດ້ ຢູ່ຂ້າງປ້ຳ ປຕທ ເນາະ ຢູ່ແຟນຊີມໍ ເຂົ້າມາເລືອກກັນໄດ້ ໄດ້. ຂອບໃຈຫຼາຍ. ຂອບໃຈ ໂດຍ. ໂອເຄ ເຮົາໄດ້ເຄື່ອງເປັນທີ່ຮຽບຮ້ອຍແລ້ວເນາະ ດຽວເຮົາໄປເຈີກັນວັນທີ 22 ເດືອນຕຸລາ ອາທິດໜ້າ ໄປເຈີກັນຕອນຕຽມໄປໃຫ້ຫຼານ. ໄປ ດຽວເອົາຕົວນີ້ເອົາໄປຫໍ່ກ່ອນ ເອົາໄປຫໍ່ກ່ອນ. ໂອເຄ ຕອນນີ້ເວລາກະລາວໆປະມານເກືອບ 7 ໂມງລະເນາະ ເກືອບໆ 7 ໂມງແລ້ວ. ດຽວຊິອອກໄປແລ້ວ ກຳລັງຊິອອກໄປ. ໂອ້ຍ ຜິດເບື້ອງ ນີ້ ໄປກັນ. ຕອນນີ້ມາແວ່ເຟຣນຊິບມໍ ປາກເຊຈັກແປັບໜຶ່ງ ເພື່ອບອກວ່າ ຜູ້ໃຫຍ່ເພິ່ນວ່າຊື້ເກີບໃຫ້ເດັກນ້ອຍ ຢາກຊື້ເກີບເດັກນ້ອຍ ຊື້ເກີບເດັກນ້ອຍ ແມ່ນບອກວ່າມີຄວາມໝາຍວ່າ ເຮັດໃຫ້ມີຄວາມກ້າວໜ້າ ຫຼື ໃຫຍ່ໄວໆ ໂດຍມີຄຸນນະພາບເດັກນ້ອຍ. ໂອເຄ ເຂົ້າໄປຂ້າງໃນກັນເລີຍ ໄປ. ໂອເຄ ໄດ້ແລ້ວໜຶ່ງຄູ່ ດຽວຈ່າຍເງິນກ່ອນ. ອຶບ ຂອບໃຈ. ລາຍການ ໄດ້ມາແລ້ວ ເກີບຄູ່ໜຶ່ງ. ໂອ້ ຫຼໍ່ເອົາຊະ ເກືອບຄົນນະແຂ່ງຫຼົ່ນ. ຖ້າຄລິບນີ້ລົງໄປ ຕ້ອງມີຄອມເມັນຖາມແບບວ່າ ເອີຍ ວັນເກີດຫຼານປີໜຶ່ງຕ້ອງເຮັດເຖິງຂະໜາດນີ້ແມ່ນບໍ່? ຢາກບອກເລີຍວ່າ ຢາກເຮັດເວີຍ ຢາກເຮັດດົນໆ ມັນບໍ່ແມ່ນ ມັນບໍ່ມີແບບນີ້ໄປເລື້ອຍໆດອກ. ແລ້ວກູກໍເຫີຫຼານ ເຫດຜົນອັນດຽວກໍຄືກູເຫີຫຼານ. ໂອເຄ ຊ່າງຫົວມັນ ໄປ ໄປເມືອ ເມືອເລີຍ. ມາຮອດແລ້ວ ມາແລ້ວ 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 ມາຮອດແລ້ວ ມາຮອດແລ້ວ. ວ້າຍ ແມ່ນອີ່ຫຍັງ ວິດີໂອຄໍ ຫຼືຖ່າຍວິດີໂອຊື່ໆ? ມາແລ້ວ ເອົາບໍ່ ເອົາບໍ່? ປຶບ ເຈົ້າຂອງງານ. ຍິ້ມໃສ່ກ້ອງແດ່ ຍິ້ມໃສ່ກ້ອງແດ່. ດຽວເປີດຂອງຂວັນເນາະ. ວ້າຍ ວັນເກີດອັນຍິ່ງໃຫຍ່ອະລັງການ. ວ້າຍ. ເຢ້. ວ້າຍ ວ້າຍ ຂາຍໃຫ້ແດ່ ຂາຍໃຫ້ແດ່ ປ້າປ້າເອີຍ ຂາຍໃຫ້ແດ່ ຂາຍຫັ້ນ ຂອງຂວັນຫັ້ນ. ໂອ້ ເກືອບ ໂອ້ ງາມເດ້ ໄດ້ເກີບງາມເດ້. ຕາຍ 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 ໃສ່ເກີບ. ໄປເລີຍແລ້ວ ຄົນເຮັດໄປເລີຍແລ້ວ. ເອີ ບໍ່ຢາກຄືວ່າຢູ່ ບໍ່ຢາກໜ້າມັນບໍ່. ເອົາ ຊອກເກີບໃໝ່ແດ່ ຊອກເກີບໃໝ່ແດ່ ຢືນ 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 ຊອກເກີບໃໝ່ແດ່. ອີສັງເກາະເປັນອັນຄືຫາຍກວ່າຫຍັງ ມາຖ່າຍກູເດີ ໜາວແຮງດຳ ໜາວແຮງດຳ ມັນໄປຢ່າງອັນບັກເທາະຢູ່ພີ້. ກະປະມານນີ້ນະ ກະບັນຍາກາດພາຍໃນງານວັນເກີດຂອງນາງມາກີ. ເຮີ້ຍ. ໂອເຄເນາະ ກະມ່ວນຊື່ນກັນ. ເຈົ້າຂອງວັນເກີດ ເຈົ້າຂອງວັນເກີດ ໄດ້ເງິນຫຼາຍ ຂອງຂວັນຫຼາຍ. ກະຝາກກົດໄລ ກົດແຊເນາະ ແລະ ຢ່າລືມກົດຕິດຕາມຊ່ອງຕາມ The Classes ເນາະ ຢ່າລືມກົດກະດິ່ງແຈ້ງເຕືອນນຳແດ່ ເພື່ອຈະບໍ່ໄດ້ພາດຄລິບໃໝ່ໆຈາກຊ່ອງເນາະ. ຝາກເປັນຄລິບທຳອິດ ບາຍບາຍແດ່ ແມ່ນ້ອຍ ບາຍບາຍແດ່ ບາຍບາຍ ໄປລະ ບາຍບາຍ.